ໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ສະພາຄວາມໝັ້ນຄົງຣັດເຊຍ. ໃນຕອນເຊົ້າຂອງວັນທີ 11 ທັນວາ 2025 ໄດ້ມີການພົບປະສອງຝ່າຍລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ, ເຊິ່ງຝ່າຍລາວນຳໂດຍພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຝ່າຍຣັດເຊຍນຳໂດຍພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ. ໃນໂອກາດດັ່ງກ່າວ, ພົນເອກ ວິໄລ ຫຼ້າຄຳຟອງ ກ່າວວ່າ, ກຳລັງປ້ອງກັນຄວາມສະຫງົບລາວມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ເຫັນວ່າການຮ່ວມມືລະຫວ່າງສອງປະເທດລາວ-ຣັດເຊຍໄດ້ຮັບການເສີມຂະຫຍາຍມາເປັນກ້າວໆ, ໂດຍສະເພາະແມ່ນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງມາຍັງພັກ, ລັດຖະບານສະຫະພັນຣັດເຊຍ ກໍຄືສະພາຄວາມໝັ້ນຄົງ, ອົງການຮັກສາຄວາມໝັ້ນຄົງ ແລະ ກະຊວງພາຍໃນແຫ່ງສະຫະພັນຣັດເຊຍ ທີ່ໄດ້ໃຫ້ການຮ່ວມມື, ຊ່ວຍເຫຼືອ ແລະ ສະໜັບສະໜູນກຳລັງປ້ອງກັນຄວາມສະຫງົບລາວດ້ວຍດີຕະຫຼອດມາ.